ດີດນີ້ກໍປຶ້ງໂລດແລ້ວ. ຫາກອົດຊື່ໆໄດ໋. ດີດນີ້ຮຽບຮ້ອຍເດ້ພີ່ນ້ອງ ທາງແມ່ເຖົ້າຕົນ. ເຮືອນນີ້ເຂົາຈະໄດ້ກໍໃຫ້ເຂົາຊະ ຂ້ອຍອີ່ຕົນເຂົາຢູ່ ຂ້ອຍກໍເຮືອນນີ້ ຫາກລູກເອົາບໍ່ໃຫ້ໄດ໋. ເຊັນປະຫວັດຮຽບຮ້ອຍໝົດ ລູກວ່າ ເຊັນເຈົ້າກໍພອຍເອົາພະຍານ. ລູກຂ້ອຍວ່າ ເຂົາເວົ້າແນວນີ້ໄດ໋. ບໍ່ລະ ໂອ້ຍ ໄປເອົາດອກ. ເອົາລະ ຜູ້ນັ້ນລະຊິຕາຍ ຫາກເຈົ້າບໍ່ຕາຍ ຜູ້ນັ້ນນະຊິຕາຍນະ. ຜູ້ເອົານະບໍ່? ຜູ້ນັ້ນນະຊິຕາຍ. ໂອ້ ຜູ້ເອົານະຊິຕາຍຫັ້ນ. ເອົາ ພີ່ນ້ອງເນາະ ເປີດຄລິບຂຶ້ນມາ ກະພີ້ແຫຼະພີ່ນ້ອງເອີຍ ແວະວຽນເຂົ້າມາຫາທາງລຸງນ້ອຍອີກກ່ອນ ມື້ນີ້ພີ່ນ້ອງເນາະ. ພໍດີແມ່ເພິ່ນວ່າເຂົ້າໄປຢ້ຽມຢາມທາງອັນລຸງນ້ອຍແດ່ ເພິ່ນວ່າຊະພີ່ນ້ອງເອີຍ. ເພິ່ນແຊັດມາຫາທາງບ່າວເທ່ເນາະພີ່ນ້ອງເນາະ ເຂົ້າມາອັບເດດອັນທາງຄອບຄົວປ້າມຸແດ່ ວ່າເປັນຈັ່ງໃດ ອາການທາງປ້າມຸເພິ່ນຫາຍຂາດ ຫຼືວ່າດີເຊົາແລ້ວບໍ່ ຫຼືວ່າຈັ່ງໃດເນາະ. ບ່າວເທ່ກໍບໍ່ໄດ້ຄ່ອຍເຂົ້າມາພີ່ນ້ອງເອີຍ ພໍດີຍາກວຽກຍາກອີ່ຫຍັງແດ່ ກໍເລີຍບໍ່ໄດ້ສູ່ເຂົ້າມາ. ມື້ນີ້ກໍເລີຍຊິເຂົ້າມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ໂດຍ ຈັ່ງໃດກໍຢ່າຟ້າວດ່າກັນເດີພີ່ນ້ອງເອີຍເນາະ. ກະເຂົ້າມາຕາມທີ່ຜູ້ໃຫຍ່ເພິ່ນບອກມາແຫຼະພີ່ນ້ອງເອີຍ. ໂດຍ ໄປ ດຽວເຮົາຊິເຂົ້າໄປໃນພຸ້ນແຫຼະ. ອໍ ມາຕອນຄ່ຳໆ ຊ່ວງເວລາ 5 ໂມງເຄິ່ງ. ໂອ້ ໃສ່ເສື້ອຂາວຄືກັນເນາະ. ສະບາຍດີ. ຮະ? ອ້າວ ຄືຍ້າຍໄປພຸ້ນບັດນີ້? ແຂກມານອນເຮືອນຂ້ອຍເດ້. ອ້າວ ໃຜມານອນ? ພວກໂມນະ. ໂອ້ ອ້າວ ສະບາຍດີ FC ເພິ່ນແດ່. ສະບາຍດີ. ໂດຍ ພວກໂມ ແລ້ວກໍພວກອ້ອຍຫ້ວຍນະ. ບໍ່? ມື້ນີ້ໝົດໂມງ ມາແຕ່ເວັນ. ຫາກໍຕື່ນບໍ່ດຽວນີ້ ວັນໃດນີ້? ມາແຕ່ 11 ໂມງ. ຄືຊຶມໆແຕ່ເຊົ້າ. ເຈົ້າກໍຕື່ນນອນບໍ່? ເອີ ໂອເຄ ເພິ່ນມານອນໃນນີ້. ແຄ່ເຮືອນນີ້ແຫຼະ ປຸງໂມ່ນີ້ເນາະ. ອັນຄົນເກົ່ານະບໍ່? ຄຸມເກົ່າບໍ່? ຜູ້ເກົ່າ ເຈົ້ານັ້ນແຫຼະ. ໂດຍ ໄປປຸງໂມ່ແລ້ວກະ 180,000 ມື້ເພິ່ນຈ້າງ 180,000 ປູກໝາກໂມ. ອັນນີ້ຂ້ອຍກໍຍອມແຫຼະ. ຮະ? ຂ້ອຍກໍຍອມແຫຼະ ມີແຕ່ເຂົ້າຫຼາຍລຸງເອີຍ ຍອມເດີ ຍອມເດີ ຂ້ອຍຄົນສະອາດເດີ. ຜູ້ໃດກໍສະ ມື້ນີ້ເຂົາເອົາເຂົ້າເຈົ້າ 2 ໂລ ລຸງນ້ອຍ ດຸໝັ່ນ. ເຈົ້າລຸງນ້ອຍ ໄທບ້ານກໍໃຫ້ເຂົ້າໄດ້. ວ່າລຸງນ້ອຍດຸວ່າ ຜູ້ເວົ້າເຈົ້າຫັ້ນຄົນສະໝອງມັນ ບໍ່ເວົ້າຢ່າແຫຼະ. ອົດຢູ່ໃນໃຈເດ້ ມີຫຍັງກໍອົດຢູ່ໃນໃຈເດີ. ເດີ ຂໍໂທດເດີ FC ເດີ ອົດອີ່ຫຼີລໍໄດ໋. ໂດຍ ພີ່ນ້ອງຂ້ອຍຕຳຫຼວດ ສີທາ ພະລານ ສະຫວັນ ເຊໂນ ພີ່ນ້ອງຂ້ອຍເດີ ຫາກກໍບໍ່ຢາກຕິ່ງຊື່ໆໄດ໋. ເຂົາກໍມີລົດເກາະລົດເກັງລົດຂີ່ ຫາກເຂົາວ່າ ເອີຍ ທຳມະດານະ ອັນນາບ່າວເອີຍ ເປັນຫຍັງ ໂດຍ ເຂົາບໍ່ໄດ້ໃຫ້ເຈົ້າບໍ່ ບອກເຂົາຫັ້ນນະ. ເຂົາກໍໂທແຈ້ງເຂົາຢູ່. ຫຼານຂ້ອຍມີລົດເກັງພຸ້ນ ໂດຍ ລົດເຂົາຊື້ເອງເດ້. ຫຼານຂ້ອຍຊື່ສີທາເດີ. ໂດຍ ເມຍສອງເມຍພຸ້ນ. ເປັນຕຳຫຼວດບໍ່? ໂອ້ຍ ເພິ່ນໂຫດແລ້ວ ນາຍຮ້ອຍນາຍພັນ ຢ້ານເຂົາ ເຂົາຄົນດຸຄົນໝັ່ນ ຢ້ານເຂົາແລ້ວ ຊິຂ້ອຍຢ້ານເຂົາເດ້. ໝູ່ຂ້ອຍກໍຜູ້ໜຶ່ງກໍລະຄົກເປັນບັກລິງ ສີບຸນເຮືອງນີ້ ກອງປາບ ສ່ຽວມຶງ ອັນນີ້ຫວາ ຂ້ອຍເຊີຍຢູ່. ຫາກຢ້ານເຂົາແລ້ວ ເຂົາເງິນຫຼາຍ ຢ້ານເຂົາເດ້. ຂ້ອຍຢ້ານຜູ້ເງິນຫຼາຍ ຈະວ່າເງິນຊິໜ້ອຍ ຢ້ານເວົ້າຜິດ ຢ້ານເພິ່ນຫັ້ນນະ. ປະເທດເດີ ຂໍໂທດເດີ ປະເທດເດີ ໂອ້ຍ ຢ້ານອົດຢູ່. ຢ້ານອີ່ຫຼີເດ້ ຢ້ານຄົນເງິນຫຼາຍນະ. ຢ້ານຫຍັງ ເຮົາບໍ່ເຮັດຫຍັງຜິດ ໄປຊິຢ້ານ ເວົ້າພື້ນ ເຂົາເງິນຫຼາຍເດ້. ໂອ້ຍ ຊ່າງວ່າ ຢ້ານເດ້ ຂ້ອຍອຸກຢູ່. ຄິດເສຍໃຈຕາງເຂົາຢູ່. ໜ່ວຍຄິດ ໜ່ວຍຄິດໃຫຍ່ຢູ່. ໂອ້ຍ ຂອງທຳມະດານະ ນາບ່າວເອີຍ. ເຂົາບໍ່ໄດ້ໃຫ້ເຈົ້າບໍ່ນະ. ບັດນີ້ ຄືເຂົາເວົ້າວ່າອັນນັ້ນອັນນີ້ ອັນນີ້ນີ້ ໂອ້ ບໍ່ ນາງແມ່ເຈົ້າອຸດສາ ອັນນີ້ນີ້ ເວົ້າອັນນີ້ ເຂົາກໍຢອກຂ້ອຍ ເຂົາກໍຢອກຂ້ອຍ ພັດກໍຢອກຄືກັນ. ເອົ້າ ວຽງ ເອົາພຽງມາຕິດ ເອົາ ວຽງ ເອົາມາຕິດໃຫ້ເຂົາອຸ ວ່າໄຟວຽງ. ເອົາ ອັນນັ້ນຕັດໄຟນະບໍ່? ລາວຕິດເອງລາວດອກອັນນັ້ນນະ. ລູກຂ້ອຍກໍບອກຢູ່ ໃຜເວົ້າກໍຢ່າ ພໍ່ເອີຍ ມີຫຍັງເຈົ້າເຮັດວຽກ. ລູກຂ້ອຍກໍຖືວ່າສະໝອງສະອາດ ລູກຂ້ອຍເນາະ. ລູກຂ້ອຍ ໂດຍ ສະອາດເດ້ ລູກຂ້ອຍສະອາດໝົດທຸກຄົນເດ້. ເດີ ອ້າຍເທົ່ານີ້ກໍ 500 ບາດ ໄກ່ຕົວໜຶ່ງ ປາຕົວໜຶ່ງ. ມາປີໃໝ່ສາກົນ ນ້ອງກໍ 200,000. ເອື້ອຍນັ້ນ 150,000 ຂາຍເຄື່ອງຍາກເດ້. ເຂົາກໍເຈັບເປັນໃນລູກ. ເຫັນໃນແຊວ່າລາວຕິດອັນນັ້ນ ຕິດໄຟໂຊລາເຊວ ອັນນະ ຕິດອັນແນວຕັດໄຟ ຊຸມເຈົ້າເບິ່ງຄລິບບໍ່? ຕິດຫຍັງເກາະ? ອາ ປ້າມຸວ່າອັນນັ້ນຕິດອັນ ແມ່ອຸດສາຕິດໄຟວະ. ບໍ່ຮູ້ເລີຍ ເຫັນໃນໃສ? ບໍ່ຮູ້ຈັກເດ້ຂອງເຂົາ. ເອົ້າ ເຫັນໃນໃສຊະປ້າມຸ? ບໍ່ຮູ້ ບໍ່ຮູ້ນະ. ແຕ່ລູກວ່າໃຜເວົ້າຫຍັງກໍວ່າໄປໃກ້ເຂົາ ແລ້ວກໍອາຍເຂົາ ລູກວ່າເທົ່ານັ້ນເດີ. ຜູ້ນັ້ນບໍ່ດີ ຜູ້ນີ້ບໍ່ດີ ລູກວ່າໄປໃກ້ເຂົາ ເຈົ້າຄົນບໍ່ດີ ລູກເວົ້າຂ້ອຍເດ້. ແລ້ວກໍເລີຍບໍ່ໃກ້ ບ່າວເທ່ເອີຍ. ຂ້ອຍໂທຫາເຈົ້າ ສົງໄສບໍ່ຮັບ. ໂອ້ ມີວຽກບໍ່ ບ່າວເທ່ກະ ຫົວໜ້າກໍຈະໄດ້ຂ້ອຍຢູ່ເລີຍນີ້ ປຸກອ້ວນປຸກປ່ວຍນະ ເຫັນຂ້ອຍເຮັດໄວ ເຮັດຄັກແນ່ສະອາດ. ວ່າຊິໂທຖາມເບິ່ງນີ້ແຫຼະ ວ່າເປັນຈັ່ງໃດ ວ່າອັນອາການອາກີນເພິ່ນນັ້ນແຫຼະ ເຂົ້ານ້ຳຊ້ຳປາ ໝົດແລ້ວ. ອັນນີ້ກໍເຂົ້າມາຕາມຜູ້ຫຼັກຜູ້ໃຫຍ່ເພິ່ນບອກມາແຫຼະ. ສາທຸ. ໂອ້ຍ ກໍທຸກຍາກຫຼາຍເດ້. ຫາກອົດຢູ່ໃນໃຈ ມີຫຍັງກໍຢູ່ໃນໃຈນີ້ນະ. ກໍຢ້ານຮູບຈ້ອງບາດດຽວນະ ຄັນສົມມຸດວ່າ ເອົ້າ ກໍຄືກໍເວົ້າໄປທຸກທີ ຢ້ານຮູບຈ້ອງບາດດຽວ ເຈົ້າເງິນຫຼາຍກໍບໍ່ມີເງິນເນາະ. ຢ້ານຊິຮູບຈ້ອງບາດດຽວຫັ້ນແຫຼະ. ໄປວ່າ ຢ້ານຮູບ ໂທຫາມານັ້ນ ໃນໃສ ຢູ່ເຮືອນດອງແມ່ນບໍ່? ບໍ່ໄດ້ໄປ ບໍ່ໄດ້ໄປ. ເອົ້າ ເບີໃຜຊັ້ນບັດນັ້ນເນາະ ເຂົາລົງເບີບໍ່? ບໍ່ ບໍ່ໄດ້ໄປເນາະ. ວ່າ ເພິ່ນເອົາໄປເຮືອນດອງ ບໍ່ໄດ້ໄປເນາະ. ຄືວ່າຢູ່ເຮືອນດອງພີ້ວ່າ. ບໍ່ແມ່ນ ບໍ່ໄປເຮືອນດອງຈັກເທື່ອເດ້. ບໍ່ຮອດຂ້ອຍກໍບໍ່ໄປເດ້ ມົວຊົມນະ. ມີແຕ່ລູກ ວ່າຊິໂທຖາມມານັ້ນ ອັນກາຍມານີ້ວ່າ ເຫັນລົດໂດຍສານມາຈອດໃນນີ້ ນຶກວ່າອັນ ອ້າວ ບອກເລີຍ ລົດໂດຍສານມາຈອດແລ້ວນີ້ ນ້ອງເຈົ້າມາມື້ນັ້ນນີ້ ມາໂທ ແລ້ວກໍດາວລົດຂີ່ເຂົ້າເຄື່ອງສອບ ໝາກໄມ້ ເງິນ 50 ພັນ. ນ້ອງເພິ່ນກໍທຸກຍາກເດ້ ບ່າວເທ່ເອີຍ. ເຫັນລົດມາຈອດໃນນີ້ ເອົ້າ ເປັນຫຍັງເດ້ວະເນາະ. ເຫັນວ່າ ເອົາປ້າມຸປ້າຫຍັງໄປໂຮງໝໍຫັ້ນນະ ກໍເລີຍ ເຮົາກໍເລີຍໂທຖາມບັດນີ້ ໂທຖາມເພິ່ນວ່າ ເວົ້າເລີຍ ໄປໃສເລີຍ ບໍ່ໂທມາມື້ນັ້ນນະເດ້. ນ້ອງລາວມາຕ້ອນ ໝາກກ້ຽງ 2 ໂລ ເຂົ້າເຄື່ອງສອບ ເງິນ 50 ຂ້ອຍລະບໍ່ຢູ່. ບໍ່ແມ່ນເດເນາະ ເຮົາໂທວ່າຢ້ານວ່າເປັນຫັ້ນເປັນນີ້ຫັ້ນນະ. ບໍ່ ບໍ່ມີຫຍັງ ຢ້ານເອົາປ້າມຸໄປໂຮງໝໍເດີ. ມາໂທເພິ່ນວ່າ ລົດຮອນໄດຫຼານ. ໂອ້ ລົດອັນບໍ່ ພີ່ນ້ອງລະບໍ່? ບໍ່ໄດ້ແມ່ນລົດໂດຍສານລະວະ? ລົດຫຼານຕົວເອງ. ບໍ່ ນ້ອງເພິ່ນນີ້ ລູກເອີຍ ນ້ອງເພິ່ນ. ບໍ່ໂທຮັບເພິ່ນວ່າ ຂ້ອຍຢູ່ເຮືອນດອງພີ້ວ່າ. ອ້າວ ນຶກວ່າສຽງເຈົ້າ. ບໍ່ ບໍ່ໄດ້ໄປເຮືອນດອງຈັກເທື່ອ. ໄປໃສຊະມື້ນັ້ນນະ? ໄປພຸ້ນແຫຼະ ປູກ ໄປປູກ ໝາກໂມ ໝາກໂມໃນວັນໜຶ່ງ 18 ປະເທດເອີຍ. ຂ້ອຍກໍໂທລູກຮ້າຍ ໂທຫາເຈົ້າ ແລ້ວເຂົາວ່າ ໂທໄປສັ່ງ ເພິ່ນໃຫ້ເທົ່າໃດກໍເອົາ. ລູກມັນຮ້າຍ ໂທຫາເຈົ້າ ບໍ່ໃຫ້ໂທຫາ. ເຂົາບໍ່ໃຈໃຫ້ແລ້ວເອົາລູກ ຂ້ອຍວ່າແນວນັ້ນເດີ ເວົ້າແຈ້ງຊະ. ໂດຍ. ຊິຂ້ອຍທຸກກວ່າຊິເຈົ້າ ທຸກແລ້ວ ເຈົ້າມີລົດຂີ່ລົດໃຫຍ່ຫັ້ນເດ້. ຊິຂ້ອຍທຸກອີ່ຫຼີລໍ. ແລ້ວມື້ນີ້ໄປປູກແຕ່ເຫິງແລ້ວບໍ່ ປູກໝູນະ? ຍໍໄດ້ສິບທິດກວ່າແລ້ວໜ້ອຍກະ. ອໍ ທຸກ ຢ້ານຄົນຮັ່ງຄົນຮວຍ ຢ້ານໄດ້ຄົນຮັ່ງ ຢ້ານ. ໂອ້ຍ ຢ້ານແທ້ເນາະ ຄັນເຮົາ ຢ້ານຄົນຮັ່ງ ຢ້ານອີ່ຫຼີເດ້. ຄັນເຮົາບໍ່ເຮັດ ຊິແນ່ໃສ່ຜູ້ນຳເບີໜຶ່ງຫັ້ນ. ຄັນວ່າ ຊິແນ່ໃສ່ຜູ້ນັ້ນແຫຼະ ຫາກອົດຢູ່. ເຂົາ ໂອ້ຍ ຢ່າແຫຼະ ອົດໄດ້ ອົດຢູ່ໃນໃຈນີ້ ລູກວ່າຢ່າເພາະເອີຍ. ມີຕົວຈິງລູກວ່າ ຄັນວ່າເຮົາບໍ່ເຮັດຫຍັງຜິດຊິຢ້ານເຂົາຫຍັງ? ລວຍສ່ຳໃດຊິຢ້ານຫຍັງ? ເຮົາບໍ່ໄດ້ເຮັດຫຍັງຜິດ. ເອົ້າ ເຈົ້າລວຍ ຂ້ອຍບໍ່ລວຍນີ້ນາ ສົມມຸດວ່າຫັ້ນນະ. ແລ້ວບັດນີ້ລະເຮັດເກງໃຈວ່າຊັ້ນຊະ. ເກງໃຈ ຢ້ານເຂົາຄົນຮັ່ງເດ້ ເຂົາຄົນຮັ່ງເດ້ ຢ້ານໄດ້. ໂດຍ ຂ້ອຍລຸງນ້ອຍທຸກເດ້ ເພິ່ນກໍນັບຖືເບິດບ້ານນີ້. ເບິ່ງ ໄປມື້ນີ້ກະໄດ້ສັກເຂົ້າເຈົ້າ 2 ໂລ ຂ້ອຍຄົນດຸຄົນໝັ່ນເດ້. ແລ້ວກະມະຂາມມາໃຫ້ປ້າເຈົ້າ. ຢ້ານຄົນຮັ່ງແຫຼະ ເຂົາຄົນຮັ່ງນະ ຢ້ານ ເຂົາຂູ່ເຮົາແລ້ວກໍຢ້ານແລ້ວ. ບັດນີ້ໄປປູກນັ້ນແຫຼະ ບັດນີ້ເພິ່ນໃຫ້ນອນຢູ່ພຸ້ນເລີຍບໍ່ເຈົ້ານະ ວ່າຈັ່ງໃດ? ໂອ້ຍ ທ່ຽວໄປທ່ຽວມາເດ້. ຄືວ່າເຮັດຕູບເຮັດຫຍັງແລ້ວແຫຼະ? ຍັງເດ້. ຍັງ. ທ່ຽວໄປທ່ຽວມາ. ໃຊ່ ຄືວ່າຊິອັນໄປເຝົ້າເປັນປະຈຳເລີຍຫວາ? ບໍ່ ປ້າເຈົ້າຜູ້ດຽວເດ້. ປ້າກໍເລີຍທ່ຽວໄປທ່ຽວມາ ເພິ່ນກໍ ຕອນເວັນແລ້ວໄປຈອບເອົາ ກາງຄືນ ຕອນແລງແລ້ວກໍມາຊີ້ບໍ່? ບໍ່ ມັນໄປຕອນເຊົ້າ ຕອນແລງ 4-5 ໂມງມາ. ໂອ້ 15 ເຮັກຕາ ຄືເຈົ້າເຫັນຫັ້ນແຫຼະ. ເອີ ປູກຕາມຮ່ອງມັນຫັ້ນແຫຼະເນາະ. ໂດຍ. ປູກຍາມນີ້ ປູກຍາມນີ້ມັນຊິຍັງຢູ່ບໍ່ແຫຼະ? ປູກແລ້ວເພິ່ນ ແລ້ວເພິ່ນມີເງິນນີ້ ກໍປູກໄປເລື້ອຍໆ ປູກ. ບັດຫົດນ້ຳນີ້ຈະໄປສະຫົດ? ນ້ຳກໍກຳລັງທາງໃດຢູ່. ເອີ ແບບວ່າປ່ອຍໄປເລີຍນະບໍ່? ເອີ ກໍດີແຫຼະ ເຮັດໄປຊັ້ນແຫຼະ ໃຄກວ່າບໍ່ມີແນວເຮັດແມ່ນບໍ່ແຫຼະ? ໂດຍ ມື້ລະ 180,000 ສອງມື້ກໍອັນນັ້ນແຫຼະ ຊື້ກິນຊື້ຢາກນີ້ແຫຼະ. ລູກກໍບໍ່ໄດ້ມາເດ້ ອ້າຍໂຕນີ້ກໍ ບໍ່ໄດ້ມາບໍ່? 500 ບາດບໍ່ ປີໃໝ່ສາກົນ 500 ບາດ ໄກ່ໂຕໜຶ່ງ ປາໂຕໜຶ່ງ ມາໃຫ້ແມ່ນີ້ ໃຫ້ພໍ່ 10,000 ກີບ ເອົາ 10 ບາດພໍ່ເອີຍ. ດຽວນີ້ຍັງມາຢູ່ບໍ່ນີ້ ລູກເຈົ້າ? ວັນເສົານີ້ມາສົ່ງຢາໃຫ້. ເອີ ລູກກັບຜູ້ຫຼ້າກັບຜູ້ນັ້ນມາສົ່ງຢາໃຫ້. ເຂົາກໍຕິດຕາມເບິ່ງຄລິບຢູ່ຜູ້ນັ້ນແຫຼະ ນີ້ເຂົາກໍເບິ່ງຢູ່ ຫາກເຂົາບໍ່ເວົ້າ ຫຼືວ່າລູກຂ້ອຍຄົນບໍ່ເຕັມ ຫຼືຜີບ້າກໍບໍ່ຮູ້ແຫຼະ. ລູກຂ້ອຍມີແຕ່ຄົນບໍ່ເຕັມຈັກຄົນ ຄືລຸງນ້ອຍນີ້ແຫຼະ ຫາກເຂົາຫາກິນເອງນະ ລູກຂ້ອຍເພິ່ນ ມັນບໍ່ໄດ້ຂໍໃຜເດ້. ເອີ ລົດກໍຊື້ ຫຍັງ? ລົດກໍຊື້ເອງ ບໍ່ຜິດຕິ. ຊື້ລົດວີໂກ້ບໍ່? ບໍ່ ລົດຈັກ ບໍ່ຜິດຕິ. ເອີ ລົດກໍຊື້ເອງລູກຂ້ອຍ. ບໍ່ແມ່ນຊື້ລົດວີໂກ້ບໍ່? ບໍ່ ຢ້ານວ່າ ລົດຈັກລົດຖີບນີ້ແຫຼະ ສະໝອງເຂົາອ່ອນເດ້ລູກຂ້ອຍ. ເອີ ຊື້ເອງລົດກະ. ເອີ ເຂົາວ່າເວົ້າຫຍັງກໍບໍ່ຢ້ານ ເຂົາວ່າ. ເອີ ຜູ້ເວົ້າໝູ່ນັ້ນນີ້ຫັ້ນ ເຂົາວ່າ ໂອ້ຍ ມີຫຍັງພໍ່ເອີຍ ນອນຫຼັບສະບາຍ ເຂົາວ່າ. ເອີ ກໍແນວນັ້ນແຫຼະ. ລູກເຂົາສະອາດເດ້ ລູກເຂົາວ່າຢູ່ວຽງຈັນນະ ໝາກເຜັດໜ່ວຍໜຶ່ງບໍ່ໄດ້ຂໍໃຜ ເມຍກໍບໍ່ໄດ້ຂໍໃຜ ລູກເຂົາຜູ້ກົກມັນເວົ້ານັ້ນນະ. ແມ່ນ. ນອນຊື່ໆ ພໍ່ເອີຍ ເຂົາເວົ້າຢ່າເຂົາ ຜູ້ເວົ້າມີຫຍັງແດ່. ນັ້ນ ເຂົາກໍສະໝໍຢູ່. ພໍ່ຜູ້ນີ້ ດີ ຂໍໝູ່ ໝູ່ກໍບໍ່ຢາກໃຫ້ແລ້ວເນາະ ມືຕີນມີຢູ່. ເອີ ນ້ອງ ເອີ. ລູກຄ່ະ ຂໍໝູ່ ບັດນັ້ນກໍເວົ້າຫັ້ນແຫຼະ ມືຕີນກໍມີຢູ່ ຫາເຮັດກິນເອງວ່າແຫຼະ. ເຂົາຊິຈ້າເພິ່ນວ່າຜູ້ນີ້ໄດ້ ຜູ້ນີ້ເຮັດໝົດໄດ້ ເຂົາບໍ່ເວົ້າບໍ່ຕອບບໍ່ໂຕ້ ເຂົາຢ້ານເຂົາເງິນຫຼາຍ. ຜູ້ເງິນຫຼາຍຊິ ໂອ້ຍ ເອົາແມ່ 10,000 ບາດ ໂອ້ຍ 10,000 ບາດກໍຢ້ານເນາະ ເຂົາເງິນຫຼາຍຢ້ານ ເພິ່ນໃຫ້ເຮົາໄດ້ປຶ້ງໂລດເດ້ ຫາກເຂົາບໍ່ເຮັດເຈົ້າວ່າເຖກ ບໍ່ເຮັດດອກ. ດີດນີ້ກໍປຶ້ງໂລດແລ້ວ ເອີ ຫາກອົດຊື່ໆໄດ໋. ດີດນີ້ຮຽບຮ້ອຍເດ້ພີ່ນ້ອງ ທາງແມ່ເຖົ້າຈົນ ເອີ ປ້າໂມ້ຈົນ ດີດນີ້ຮຽບຮ້ອຍແລ້ວເດ້. ເອີ ຄຽດແຕ່ວ່າຢູ່ໃນໃຈ ຄຽດ ຄຽດແຕ່ວ່າແບບຢູ່ໃນໃຈບໍ່? ເອີ ອັນນັ້ນອັນນີ້ເຂົາວ່າອັນນີ້ນະ ແຕ່ວ່າດີດນີ້ວ່າຜູ້ນີ້ເດີ ເອີ ໆ ດີດໂລດ. ເອີ ເຈົ້າຊິຫາເລື່ອງຜູ້ຊາຍປານນີ້ ເວົ້າແຈ້ງເດີ. ດີດນີ້ເຈົ້າບໍ່ຮູ້ດອກ ດີດນີ້. ໂອ້ຍ ເປັນ ຢາກະຕິວເອີຍ. ໂອ້ ຢາກະຕິວ ໂອ້ ຢາກະຕິວຫັ້ນແຫຼະ. ທຸກຄົນ ຢາກະຕິວດີ ມຸ່ງຫວັງຢູ່ ແຕ່ວ່າມັນບໍ່ເປັນຈິງ ແລ້ວກໍບໍ່ເຮັດຫຍັງບໍ່ເຖເອີຍ. ບໍ່ເຫັນຕົວຈິງຫັ້ນນະ ຖ້າບໍ່ເຫັນຕົວຈິງແທ້ລະ ຖືວ່າທຸກແລ້ວ ເຂົາກໍບໍ່ຮູ້ແລ້ວ. ເຂົາກໍຮັບຈ້າງດຳນາໃຫ້ເຂົາຫັ້ນແຫຼະ. ເອີ ເຂົາກໍອີ່ຕົນ FC ອີ່ຕົນໝົດໄດ໋ ບ່າວແຊນ ຜູ້ນັ້ນຜູ້ນີ້ ອີ່ຕົນໝົດໄດ໋ ຜູ້ໃດອັນນັ້ນນີ້ຂ້ອຍ ແລ້ວເຈົ້າບໍ່ຮູ້ເມືອດອກ. ດີດຢາກະຕິວຕັບເລີຍຕິ? ເອີ ດີດຕັບໂລດ. ເຈົ້າວ່າລຸງນ້ອຍບໍ່ເຮັດ ບໍ່ແມ່ນ ບໍ່ອອກຊື່ໄດ໋. ຟັງຢູ່ໃນໃຈນີ້. ໂອ້ຍ ມີຂອງດີມາປັນກັນນະ. ໂອ້ຍ 160,000 ເຮັດໄດ້ ຢ້ານບາບມັນຊິຄຳ ຢ້ານຕໍ່ລູກຕໍ່ເນື່ອງຫັ້ນນະ. 160,000 ບາດນີ້ຄືຈ້າງບໍ່ ຫຼືວ່າແນວໃດ ຫຼືວ່າບູຊາເອົາຂອງ? ຂ້ອຍບໍ່ເຮັດ ເຂົາລຳໄດ້ເປັນຜີບ້າ ເປັນຜີໂພງ ເຂົາເປັນບ້າ ເຂົາບໍ່ເຮັດ ມາເອົາຢາຢູ່ໃນໃຈ. ໂດຍ ອ້າວ ບໍ່ເວົ້າເຖິງມັນເລື່ອງນີ້ ຊິຖາມ ເປັນຈັ່ງໃດປ້າມຸ ໄຄແດ່ລະບໍ່? ໂອ້ຍ ບືນຢູ່ເດ້ ບືນຢູ່. ເອີ ເຮົາກໍທຸກຍາກຫຼາຍອີ່ຫຼີເດ້. ບາດແຜນັ້ນເດ້ ເຊົາແລ້ວ? ບາດແຜນະກໍເຊົາແລ້ວ ເຊົາ ເຊົາແລ້ວ ໄປບໍ່ໄດ້. ເອີ ເດີນໄປບໍ່ໄດ້. ແຕ່ຄູ່ມື້ນີ້ກໍຍັງກິນ ກິນຢາຄືເກົ່າເນາະ? ກິນຢາ ເຮືອນນີ້ເຂົາຈະໄດ້ກໍໃຫ້ເຂົາຊະ ກໍອີ່ຕົນເຂົາຢູ່ ຂ້ອຍກໍເຮືອນນີ້ ຫາກລູກເອົາບໍ່ໃຫ້ໄດ໋. ເຊັນປະຫວັດຮຽບຮ້ອຍໝົດ ລູກວ່າ ເຊັນເຈົ້າກໍພໍເອົາພະຍານ. ລູກຂ້ອຍວ່າ ບັກເຂົາເວົ້າແນວນີ້ອີກໄດ໋. ບໍ່ດອກ ໂອ້ຍ ໄປເອົາດອກ. ເອົາລະ ຜູ້ນັ້ນລະຊິຕາຍ ຫາກເຈົ້າບໍ່ຕາຍ ຜູ້ນັ້ນນະຊິຕາຍນະ. ຜູ້ເອົານະບໍ່? ຜູ້ນັ້ນນະຊິຕາຍ ເອີ ຜູ້ເອົານະຊິຕາຍຫັ້ນ. ເອີ ເອົາ ຄືອັນຜູ້ເພິ່ນສ້າງໃຫ້ເດ້ຊະ? ໂອ້ຍ ບໍ່ຕາຍແລ້ວ ຜູ້ນັ້ນກໍມັນຍືນແລ້ວເຮີ້ຍ. ອ້າວ ເອົາ ສົມມຸດວ່າຜູ້ສ້າງໃຫ້ລະມາເອົາຄືນຊີ້ນະ ເຈົ້າກໍເສຍຫາຍເພິ່ນບໍ່? ອ້າວ ກໍບອກຊື່ຄືແນ່ໄດ໋ເຮີ້ຍ. ຮະ? ເມົາກະ ເອົາ ສົມມຸດວ່າຜູ້ເພິ່ນຊ່ອຍນີ້ແຫຼ້ວ ອ້າວ ແມ່ນ ແມ່ຂຽນນີ້ ບ່າວແສນນີ້ ແມ່ສາວແສງນີ້ ເຈົ້າກໍຊ່ອຍກະອັນນັ້ນນີ້ຊ່ອຍຢູ່ ຜູ້ອື່ນນະຊ່ອຍໄປຫັກຫຼັງຂ້ອຍນີ້ນະ ຜູ້ນັ້ນຊິຕາຍຫັ້ນ. ຂ້ອຍບອກແຈ້ງຊະໄປ. ບໍ່ ສົມມຸດວ່າຊິໄດ້ ສົມມຸດວ່າຜູ້ເພິ່ນຊ່ອຍເຈົ້າ ແມ່ອິນຂຽນນີ້ເນາະ. ໂອ້ ແມ່ວິວຽນ. ເອີ ແມ່ວິວຽນນີ້ ເພິ່ນເອົາຄືນນີ້ ເຈົ້າກໍຊິຢາກຮ້າຍເພິ່ນບໍ່? ບໍ່ແລ້ວເຮີ້ຍ ກໍລົມຂອງຂ້ອຍແນ່ເດ້ ລົມ. ເຈົ້າກໍຊິຍອມອອກໂດຍດີ. ເອີ ບໍ່ ກໍເອົາຄືນກໍເອົາ ລູກຂ້ອຍບໍ່ໄດ້ງໍບໍ່ໄດ້ງຽງ. ຄັນເວົ້າສັ້ນໆກໍບໍ່ຢາກເວົ້າຊະໄປ ລູກຂ້ອຍກໍໃຫ້ກໍເອົາ ບໍ່ໃຫ້ແລ້ວກໍຢ່າ ລູກຂ້ອຍເວົ້າແນວນັ້ນເດ້. ເງິນແບບນີ້ຫັ້ນ ກໍຄືເງິນເນາະ. ໂອ້ຍ ບໍ່ ທີ່ແນ່ເປົ້າໝາຍຜູ້ນັ້ນຫັ້ນນະ ຜູ້ນັ້ນຫັ້ນນະ ຜູ້ນັ້ນ ບໍ່ຈັກນະ ບໍ່ຈັກຜູ້ນັ້ນຫັ້ນນະ ຫາກເຈົ້າກໍຍັງຄືເກົ່າ ເອົາຜູ້ນັ້ນໂລດ. ບໍ່ມີໃຜເອົາດອກ. ເອົາຜູ້ນັ້ນໂລດນະ ຊື່ມັນແນວໃດ? ເວົ້າແຈ້ງເດີ ເທ່ເອີຍ ລາວເທິງເດ້ເມຍຂ້ອຍໃດ໋. ໂອ້ຍ ລາວເທິງບໍ່ໄດ້ໃຊ້ ລາວລຸ່ມ ຊິເອົາມັນເບິ່ງ. ເອີ ເນາະ ຂາຍມັນ ອີຕົ້ນມັນຢູ່ຂ້ອຍກະ ເອີ ອີຕົ້ນມັນແຮງໃດ໋. ນີ້ແຫຼະ ກໍປະມານນີ້ແຫຼະພີ່ນ້ອງ ກໍເຂົ້າມາອັບເດດ ແມ່ເພິ່ນກໍວ່າ ຟັງເບິ່ງເພິ່ນວ່າ ຖາມເບິ່ງດູວ່າເຂົ້ານ້ຳຊ້ຳປາ ປາໝຸກເປັນຈັ່ງໃດມື້ນີ້? ບໍ່ມີ ເບິດແຕ່ເຫິງແລ້ວແມ່ນບໍ່? ແຕ່ເຮົາເອົາມາໃຫ້ພຸ້ນແມ່ນບໍ່? ໂດຍ. ເອີ ຄູ່ມື້ນີ້ກໍຄືຫາແບບນີ້ ຊື້ເຂົ້າປະໂລເຂົ້າປ໋ອງ ແລ້ວກໍຮັບຈ້າງປູກໂມ ແລ້ວກໍປູກອ້ອຍ. ເອີ ຫາກຄິດຢູ່ໃນໃຈ ອັນນັ້ນແຫຼະຈັງຫວະ ລູກກໍບາບແລ້ວ ພໍ່ເອີຍ ຢ່າ ຢ່າ ບາບ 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 ລູກກໍບາບເບິດວ່າ ຢ່າຊະ ບາບກໍບາບຄືເຂົາ. ເອີ ຢ່າມັນນະ ເລື່ອງນັ້ນບໍ່ເວົ້າເຖິງມັນດອກ. ເອີ ຂໍໂທດ ຢ່າມັນເສຍນັ້ນ ແລ້ວເຮົາກໍບໍ່ຢາກຟັງອີກ. ເອີ ນີ້ ນີ້ ຈະອອກເດ້ ໂສດເດ້ ຕົ້ນ ເອີ ເຂົາດີດເຈົ້າ ເຂົາບໍ່ໄດ້ຕີ ຂ້ອຍເຮັດໄປສ້າງ ຂ້ອຍຄົນສະອາດຢູ່. ອາ ໃຜຊິເປັນຜູ້ດີດ ເຈົ້າບໍ່ດີດ? ເນາະ ຈັກແລ້ວ ບໍ່ຮູ້ແລ້ວ ພາເອົາເຮືອນຂ້ອຍດີດ ເຮືອນຂ້ອຍດີດຜູ້ນັ້ນແຫຼະ. ພໍ່ຂ້ອຍ 130 ປີພຸ້ນ ເອີ ໄປເຂົ້າຝຣັ່ງເສດພຸ້ນ ເອີ ຂ້ອຍອົດຢູ່ເບິ່ງ ໂອ້ ໄປໄດ້ເດ້ ມາໄດ້ເດ້ ຂ້ອຍເບິ່ງຢູ່ນະ. ເອີ ເອີ ໂດຍ ພໍ່ຂ້ອຍ 130 ປີ. ເອົາເດີ ໝາກແປບກິນບໍ່? ບໍ່ ມີຢູ່. ແນ່ ຢູ່ໃນໃຈ ມາເວົ້າວ່າຜູ້ນັ້ນຜູ້ນີ້ບໍ່ ແນ່ຢູ່. ເອີ ມັນສະອາດ ຄືວ່າເຈົ້າປອດໄພ. ມີຄົນໃນໃຈແລ້ວ ແນ່ວ່າຄົນໃນໃຈແລ້ວເດ້ເນາະ. ແນ່ແລ້ວ ມີແລ້ວ ເຮົາຈະບໍ່ບອກຊື່. ບອກໜ້ອຍໜຶ່ງກໍບໍ່ໄດ້ແທ້. ບໍ່ໄດ້ ລ້ານບາດຈະບອກໄວ້ ລ້ານບາດ ເຈົ້າລ້ານບາດ ເຂົາບອກ ເອົາ ຮະ ແລ້ວກໍ ຈະບອກຂ້ອຍ ຈະເອົາເງິນຂ້ອຍລ້ານບາດ ເຂົາບອກ ເອົາ. ໂອ້ຍ ວ່າຊັ້ນກັບນີ້ ອັນນັ້ນເນາະ ລ້ານບາດ ເຮົາຊິໄປສ້າງເຮືອນງາມໆຢູ່ເນາະ ປາໂມດເນາະ. ເອີ ເຮືອນລ້ານບາດ ຫາບໍ່ລ້ານບາດ ບໍ່ເທ 60,000 ກໍເອົາ ເຂົາວ່າ ຜູ້ໃດວ່າບໍ່ຫວັງດີຕໍ່ເຈົ້ານີ້ຫັ້ນນະ. ຄວາມ ເຄີຍເວົ້າອອກສື່ ຢ່າໄປເຮັດເຖາະ ເປັນບາບເປັນກຳ ໃຫ້ກະເຕັກກະຕຳ. ການເຮັດຄົນນີ້ມັນເຂົ້າຕົວເອງນ້ອຍໆ ບໍ່ຕ້ອງອັນນັ້ນ. ນີ້ພໍ່ເຂົາວ່າ ສັບເອົາໄງ ສັບເອົາໄມ້ ໄງບໍ່ລັນກໍຈະແປເອົາເອງ ເອົາ ສັບເອົາໄມ້ ໄງບໍ່ລັນ ແປວ່າຫຍັງ ເອົາ. ການທີ່ເຮົາໄປເຮັດຜູ້ນັ້ນຜູ້ນີ້ໂດຍທີ່ເຂົາບໍ່ໄດ້ອັນນັ້ນນີ້ ກ່ຽວກັບມາຫາເຮົາເອງ. ເອີ ລູກກໍເວົ້ານະ ຕາຍໄປຕິເຈົ້າ ບາບກຳເດ້ພໍ່ເອີຍ ແມ່ນຕົວຈິງນະ ຈັ່ງວ່າ ເຈົ້າວ່າ ຈັ່ງວ່າ ລູກວ່າ ລູກເຂົາກໍ ມີແຕ່ວ່າເຂົາເວົ້າຫຍັງເຮົາບໍ່ສົນໃຈແລ້ວກໍຢ່າ ນັ້ນນະ ຈົບ ເຮົາບໍ່ຕ້ອງ ເຂົາຫາເລື່ອງເຂົາຈັກເທື່ອຊິນີ້ ເຮົາບໍ່ຕ້ອງຈອງເວນຈອງກຳກັນດອກ. ຕາຍໄປກໍຕົກນະລົກ ເຂົາເຮັດເຮົາຄືນອີກ. ອ້າວ ລູກເຂົາກໍເວົ້າ ຜູ້ເຈົ້າລະຕົກນະລົກ ພໍ່ເອີຍ ແມ່ນຈິງບໍ່ ຜູ້ນີ້ແມ່ນບໍ່ຫັ້ນນະ. ຄຸມື້ນີ້ບາບກຳບໍ່ຖ້າແຕ່ຕາຍນະ ເອີ ມັນຊິກ່ຽວມາຫາເຮົາເອງຫັ້ນແຫຼະ ຄັນວ່າເຮັດສິ່ງບໍ່ດີກັບຜູ້ອື່ນນະ. ເນາະ ກໍໄປເຮັດໃຫ້ຄິດຢູ່ໃນໃຈຢູ່ ໂອ້ຍ ວ່ານັ້ນບໍ່ ບໍ່ເວົ້າແລ້ວພີ່ນ້ອງ ຄິດໃນໃຈຜູ້ດຽວໄດ໋. ຂ້ອຍໂທຫາເຈົ້າ ສົງສານບໍ່ຮັບ. ເຈົ້ານະໂທຫາເຮົານະ ໂທຫາເຈົ້າ ມື້ເຈົ້າມາຫາປ້າ ຄືບໍ່ໄດ້ຍິນວະ ຄືບໍ່ເຫັນ. ບໍ່ຮັບກໍຢ່າ ລູກກໍທຸກຍາກຫຼາຍ ຫາເງິນກໍລຳບາກໄດ໋. ເອີ ບໍ່ໄດ້ກິນແດ່ ບໍ່ໄດ້ກິນແດ່ ຄ່າລົດຄ່າລາງເຂົາແດ່ ເດີ ປະເທດເດີ ລູກກໍທຸກຫຼາຍໄດ໋ ທຸກກວ່າ FC ໄດ໋. ເອີ ໃຜ 500 1,000 ກໍເງິນເຂົາເອງໄດ໋ຫັ້ນໄດ໋ ບໍ່ໄດ້ ໂອ້ ຜູ້ນີ້ໃຫ້ ຜູ້ນັ້ນໃຫ້ໄດ໋ ເງິນເຂົາເອງບໍລິສຸດໄດ໋. ດີແລ້ວ ແສນໜຶ່ງ 50 ກໍເງິນເຂົາ ກຸ້ມກາງຕົວເອງກໍດີແຫຼະ. ເອີ ຂໍໄວ້ໃຜຊິໃຫ້ມັນບໍ່ໄດ້ ເງິນໃນກະເປົາໝູ່. ຂໍໂທດ ບ່າວຕ້າ ສາວເວຕ້າ ບ່າວເວດ ຂ້ອຍຄິດຮອດຄິດເຖິງເພິ່ນຢູ່ ຄິດຮອດໄດ໋. ບ່າວແຊນກໍຄິດຮອດ ບ່າວຈິດກໍຄິດຮອດ. ໂດຍ. ບ່າວໄປສັ່ງເພິ່ນ ຄິດຮອດໝົດຄູ່ຄົນນັ້ນແຫຼະ. ຄິດຮອດເລີຍ ຢູ່ໃນໃຈນີ້ແຫຼະ. ໂດຍ. ຄິດຮອດອີ່ຫຼີ. ຫາກໃຜເວົ້າກໍລູກວ່າ ໂອ້ຍ ເວົ້າມັນຊິເປື່ອຍບໍ ຕາຍບໍລູກວ່າ. ລະນ້ອງເຈົ້າໂທນີ້ເດ້ ເບິ່ງມັນຊື້ລົດ ຈ່າຍສີ່ຫ້າໝື່ນ. ຫັ້ນ ເຂົາຍັງຈ່າຍເອງ. ອ້າຍໂທນີ້ເຈົ້າ. ໂດຍ. ວັນເສົາວັນອາທິດພຸ້ນແຫຼະເພິ່ນມາເນາະ. ໂດຍ. ກະສູ້ໄປເລື້ອຍໆຫັ້ນແຫຼະ ຄືວ່າຫັ້ນແຫຼະ. ທຸກອີ່ຫຼີ ລູກຫຼານໄປເວົ້າບໍ່ໄດ້ນະ ທຸກອີ່ຫຼີໂລດ ທຸກຢູ່ໃນໃຈນີ້ແຫຼະ. ຫາກບໍ່ດີແຕ່ນ້ອຍເອງ ເພິ່ນໃຫ້ຫຍັງກໍຂາຍ ຜິດ ນ້ອຍຜິດອີ່ຫຼີ. ຜິດ. ຫາກໃຜເວົ້າດູຖູກຂ້ອຍນີ້ ມັນບໍ່ເວົ້າແລ້ວຂ້ອຍນີ້ ເມື່ອຍເດ້. ຫາກເມື່ອຍຢູ່ໃນໃຈນີ້ ໃຜເວົ້າບໍ່ແລ້ວຈັກເທື່ອເດ້. ເປົ້າໝາຍຢູ່ຫັ້ນໃດ. ໂດຍ. ເລກ 1 ກັບເລກ 1 ຢູ່ຫັ້ນໃດ. ເລກ 2 ເລກ 2 ຫັ້ນເດ້ຕິ. ບໍ່ ເລກ 1 ຜູ້ດຽວແລ້ວ. ຢູ່ບ້ານເລກ 1 ເລກ 1 ເລກ 2 ເລກ 2 ມາຢູ່ຫັ້ນໂລດ. ດີດປ້ອງເລີຍເດ້ ຢ່າງນີ້ ມາຢູ່ຫັ້ນໂລດ. ຂ້ອຍຢ້ານ ໂອ້ຍ ອີ່ຕົ້ນມັນຢູ່ ຂ້ອຍ ມັນຍັງບໍ່ທັນຄ່ຳ ອີ່ຕົ້ນເຂົາຢູ່ ຂ້ອຍກະ ຫາກເຂົາເພິ່ນ ອີ່ຕົ້ນເຮົານີ້ນະ ປະເທດເອີຍ ມາຢູ່ຫັ້ນ ບໍ່ອອກຊື່ ແຕ່ວ່າມາຢູ່ຫັ້ນເນາະ. ໂດຍ. ຄົນເຂດໃນນີ້ບໍ່? ຈັກແລ້ວ ມັນໄກໄດ໋ ໄກໄດ໋ ຢູ່ໄກໄດ໋. ຄົນທີ່ເຈົ້າຊິດີດໃສ່ໃດ໋. ຢູ່ໄກໄດ໋ ຢູ່ໄກ ບໍ່ໄດ້ໃກ້. ໄກເດ້ ຢູ່ໄກເນາະ. ທາງຕາເວັນອອກ ແລ້ວກະ ຕາເວັນອອກ ຢ່າບອກນະວ່ານາງໂມ. ໂອ້ຍ ຫົວ ບໍ່ ບໍ່ ບໍ່ເວົ້າດອກ. ຢ່າວ່ານາງໂມ. ຂ້ອຍຊິພາຊິໄປຮອດເຮືອນພຸ້ນ ແລະ ຜູ້ເຖົ້າເພິ່ນຜູ້ນີ້ນະ ເຮັດແນວນັ້ນເຄີຍ ບໍ່ມີຕົວຈິງ ບໍ່ເປັນຕົວຈິງ ຕາຍແລ້ວ ຜູ້ເຖົ້າ. ເອົາໆ ຈ້ະ ປະມານນີ້ແຫຼະພີ່ນ້ອງ. ຂໍໂທດເດີ ກໍເມົາເດີ. ຫາກແຕ່ວ່າເລກ 1 ເມົາບໍ່ດຽວນີ້ນະ ເມົາບໍ່ດຽວນີ້? ເມົາແລ້ວ ກິນເບຍແລ້ວກໍຊື້ເພິ່ນລ້ຽງເດ້ ຫົວໜ້າເປັນມຸກເດ້. ຫົວໜ້າເຊນນະ. ເອົາ ຄັນຢາກກໍເຮັດ ເພິ່ນຈະຖືກຕົວເອງວ່າ ຜູ້ນີ້ຈະຕາຍເນາະ. ຜູ້ເຖົ້າວ່າ ບໍ່ ເຖົ້າ ເຮັດແຕ່ລະເພິ່ນເຮັດຫຍັງແດ່ໜັກໜາເຂົາເຈົ້າ ບໍ່ມີຫຍັງ. ຫາກເຂົາເວົ້າດູຖູກຂ້ອຍນີ້ ຂ້ອຍຈະຮ້າຍ ດູຖູກຫຍັງ? ຂາຍລົດ ແຕ່ຂາຍລົດກັບຜູ້ໃຫຍ່ຊື້ໃຫ້ ແລ້ວປະນາມຂ້ອຍຈັ່ງຊັ້ນຈັ່ງຊີ້ ແລ້ວຂ້ອຍຈະຮ້າຍເຂົາ ໂອ້ຍ ເປັນນຳເຈົ້າເອງ ຜູ້ເຖົ້າວ່າແນວນັ້ນນະ. ວ່າເປັນນຳຂ້ອຍເອງ. ຜູ້ເຖົ້າເຈົ້ານຳບໍ່? ຜູ້ເຖົ້າວ່າ ບໍ່ເຮັດເຂົາ ເປັນນຳເຈົ້າ ເຂົາ ເພິ່ນຢາກໃຫ້ເຈົ້າໄດ້ຢູ່. ແລະ ບັດນີ້ເຈົ້າຄິດວ່າລາວເວົ້າຖືກບໍ່ ຫຼືວ່າຜິດ? ເພິ່ນເວົ້າຖືກແລ້ວເພິ່ນ ຜູ້ເຖົ້າເຈົ້າຫັ້ນໃດ໋. ເວົ້າຖືກ. ຖືກແລ້ວເຈົ້າໄດ້ຊິວ່າຢາກຮ້າຍເຂົາຈ້ະ. ຢາກຮ້າຍ ເວົ້າບໍ່ແລ້ວຈັກເທື່ອ ຫຼືວ່າຢາກຮ້າຍເດ້. ບໍ່ແລ້ວຈັກເທື່ອ ບັດນີ້ມັນແມ່ນຄວາມເຂົາບັດນີ້. ກໍແມ່ນຄວາມຜູ້ໃຫຍ່ ແລ້ວກໍແມ່ນຄວາມເພິ່ນເດ້. ເຈົ້າ ຢາກໃຫ້ເຈົ້າໄດ້ດີ ເຈົ້າບໍ່ຖອຍຫຼັງ ເນາະ ໂອເຄເນາະ. ກໍແມ່ນຄວາມ ເຂົາດຶງເຈົ້າຂຶ້ນມາແຕ່ຂຸມ ແຕ່ເຈົ້າຖອຍຫຼັງລົງຂຸມ ວ່າຊັ້ນຊະ. ແມ່ນເດ້ ຖືກ. ລູກກໍເວົ້າແນວນັ້ນເດ້. ລູກກໍສອນຢູ່ລະວະ. ໂອ້ຍ ລູກຂ້ອຍມາ 5 ນາທີເມືອແລ້ວ. ສະບາຍດີພໍ່ເອີຍ ເພິ່ນກໍໄດ້ຫາພາໄປວຽກຂາຍເຄື່ອງໃຫ້ເພິ່ນ. ປ້າ ຍຸງຄືມາຫຼາຍແທ້. ລູກ ບັດນີ້ຈັກໂມງເພິ່ນມານອນນີ້ນະ? ເມືອແລ້ວເດ້. ເມືອແລ້ວ. ກິນເຂົ້ານຳຂ້ອຍນີ້ ຫົວໜ້າກະ ຫົວໜ້າມາແຕ່ປາກເຊ. ອໍ ລົດຈັກເພິ່ນ ນ້ອງເພິ່ນນະເປັນເຖົ້າແກ່. ເພິ່ນມານອນຈັກມື້ຢູ່ນີ້ນະ? ໂອ້ ຈັກມື້ເຮີ້ຍ ຈັກວ່າຍັງໄດ້ຫຼາຍໃຜ. ໄປ ໄປ ໄປ. ເອົ້າ ເພິ່ນຖາມນີ້ ເພິ່ນມານອນຈັກມື້ຢູ່ນີ້ຫັ້ນກະ? ກໍບໍ່ຈັກ ກໍບໍ່ຮູ້. ສະແດງວ່າເຫິງເຕີບຊະເນາະ. ມານອນກິນເຂົ້ານຳຂ້ອຍຢູ່ນັ້ນ ແລ້ວຂ້ອຍເວົ້າລະ ໄປເບິ່ງໃຫຍ່ ຂ້າໄຟກະນ້ຳ ສັກໝົດຄືນນີ້. ມານອນນີ້ ເພິ່ນບໍ່ໄດ້ເອົາເຂົ້າມາບໍ່? ບໍ່. ເອົ້າ ຖາມປ້າເຈົ້ານີ້ ຈັກຄົນນະ? ມື້ອື່ນວ່າຊິມາສົ່ງ. ຈັກຄົນນະ? ຜູ້ດຽວນອນເນາະ. ຜູ້ດຽວ. ເວົ້ານຳແມ່ ແມ່ກໍມີແຕ່ຂ້ອຍເວົ້າອັນນີ້ກໍ ບໍ່ແມ່ນບໍ່ ອັນຄົນຊຸດກ່ອນນີ້ນະ? ອັນນັ້ນແລ້ວ ອັນນັ້ນແລ້ວ ອັນນັ້ນແລ້ວ. ເອົາ ກໍດຽວວ່າ ເຈົ້າເວົ້າເດີ. ເອົາໄປໃສບັດນີ້? ໄປໄພ. ລາວມາຢູ່ນີ້ ລາວບໍ່ໄດ້ຖືເຂົ້າຖືຫຍັງມາ? ເອົ້າ ສະຫຼຸບນະ ໄປມື້ນີ້ບໍ່ ລາວໄປນະ? ໄປມື້ນີ້. ອໍ ສະແດງວ່າລາວມາຢູ່ເຫິງແລ້ວຊັ້ນເນາະ. ເປັນທິດປາຍ ເປັນທິດປາຍ ແລ້ວມື້ນີ້ຊຸມເຈົ້າແຫຼະອົດບໍ່ໄຫວ. ນ້ຳເອົາເຂົ້າໄປຊື້. ລາວກິນແຕ່ເຫຼົ້າແຕ່ເບຍ ບອກນີ້. ຄົນເຖົ້ານີ້ບໍ່? ບໍ່ໄດ້ເຖົ້າ. ໄວລຸ້ນນີ້ 40 50. 40 ສ່ຳກັບລຸງນ້ອຍນະ. ລຸ້ນດຽວກັນ. ຍັງນ້ອຍຢູ່ບໍ່? ແລ້ວບັດນີ້ລາວນະເປັນລູກນ້ອງອັນນີ້ ລູກນ້ອງອັນຜູ້ທີ່ຈ້າງລຸງນ້ອຍນີ້. ແມ່ນ ລາວເປັນນ້ອງ ເປັນອ້າຍ ແຕ່ວ່ານ້ອງລາວເປັນເຖົ້າແກ່. ອັນອ້າຍອັນຜູ້ອັນຈ້າງເຈົ້ານີ້ບໍ່? ມາກິນນຳຂ້ອຍ ກິນນຳຂ້ອຍນີ້. ເຖົ້ານັ້ນນັ້ນ ເຮົາເຫັນຢູ່ດອກຫັ້ນນະ. ບໍ່? ແຕ່ລາວນະເປັນອ້າຍຜູ້ຈ້າງເຈົ້ານີ້ຕິ? ໂອ້. ນ້ອງລາວເປັນເຖົ້າແກ່ ຜູ້ນີ້ເປັນຈ້າງມາແຕ່ປາກເຊນ້ອຍເນາະ. ກິນເຂົ້ານອນອາບນ້ຳຢູ່ນີ້ ແມ່ກໍຊັກໄຟຕຶກໆ ເປີດລົດໄຖເປີດລົດ. ເພາະວ່າເຂົາກໍຢ້ານບໍ່ມີເງິນເສຍຄ່າໄຟເດ້. ລາວກິນແຕ່ເບຍແຕ່ເຫຼົ້າ ກິນແຕ່ເຫຼົ້ານຳເນາະ. ເຂົາກໍໄປກິນນຳເພິ່ນເນາະ. ມື້ນີ້ນອນຊື້ກິນເອງເຫຼົ້າ. ເບຍສອງປ໋ອງກໍຊື້. ນອນມັກເບຍ. ແລ້ວບັດນີ້ນະ ເຈົ້າເວົ້າແນວໃດເພິ່ນຈັ່ງໄປບັດນີ້? ພໍດີ ເສຍຄ່າໄຟນ້ຳຂ້ອຍເດີ 1000 ບາດ ຂ້ອຍວ່າ. ອ້າວ 1000 ບາດເລີຍເນາະ. ເຂົ້າມີຫຍັງຂອງກິນ ກິນນຳເຮົາເນາະ. ໂອ້ ໄປມື້ນີ້ຕິ? ໄປບັກໃຫຍ່. ໄປມື້ນີ້ບໍ່? ໄປເລີຍ ມື້ເຂົ້າບ້ານ ມື້ເຈົ້າໄປວຽກ ໄປກໍ ບໍ່ໄປກໍຖາມເບິ່ງກ່ອນ ເຂົາວ່າ ກິນນຳຂ້ອຍນີ້ແມ່ນຫຍັງ ກິນນຳຂ້ອຍນີ້ ຄົນລະມື້ເດ້ ເຖົ້າແກ່ແມ່ນກໍເຖົ້າແກ່ຄືຫູຂີ້. ເຈົ້າ. ເອົ້າ ເຂົ້າກໍບໍ່ມີ. ກໍຄືວ່າແຫຼະ ຄັນວ່າມັນກໍແມ່ນຄວາມເຈົ້າຢູ່ ຄັນວ່າມາຢູ່ນີ້ກໍເອົາເຂົ້າມາຢ່າງໜຶ່ງກິນນຳກັນກໍບໍ່? ບໍ່ວ່າ ຊື້ເຂົ້າມາກິນນຳນ້ອຍ ປາກເຊເດ້. ຊິເອົາເຂົ້າມາກິນດອກ. ບໍ່ໄດ້ມາຈັກໂລ ມີແຕ່ຊື້ຈ້ຳເອັນໄກ່ ແລ້ວກໍເຫຼົ້າກິນຜູ້ດຽວຢູ່ນີ້. ຂ້ອຍກິນຢູ່ຈົນຂ້ອຍຂຶ້ນນອນ ຂ້ອຍໜາວນີ້. ຂ້ອຍກໍທຸກຫຼາຍ ໃນເຮືອນເພິ່ນຊ່ອຍເຫຼືອໝົດ ອັນນີ້ຂ້ອຍວ່າ ຂ້ອຍເວົ້າຂອງຂ້ອຍເອງນະ. ຂ້ອຍເວົ້າໃນເພິ່ນຊ່ອຍເຫຼືອບ່າວເທ່ ແລ້ວກໍພາມີ ອັນນີ້ເຮືອນບ່າວແສນ ແລ້ວກໍສາວແສງຊ່ອຍຂ້ອຍນີ້. ເຂົາເວົ້າແຈ້ງນະ. ບັດຜູ້ຫົວໜ້າເຈົ້າກໍລາວກໍ ໂອ້ຍ ຫົວໜ້າເພິ່ນຈະໄດ້ຂ້ອຍຢູ່ເລີຍເດ້ ຂ້ອຍເຮັດວຽກດຸເດ້. ຫົວໜ້ານ້ອງເພິ່ນນັ້ນບ່າວແສງນະ ຈະໄດ້ຂ້ອຍວ່າຂ້ອຍດຸໄວວ່າ. ເພິ່ນຈະໄດ້ຂ້ອຍຢູ່ເລີຍ. ປົບບັກໃຫຍ່ເລີຍລາວຕິ ໄປທາງໃດເດ້ເນາະ? ຈັກແລ້ວ ອັນອ້າຍເພິ່ນນັ້ນບໍ່ຢາກເອົາຊ້ຳ. ໂອ້ຍ ເອົາມັນຂີ້ຄ້ານກິນເບຍກິນເຫຼົ້າ ມີແຕ່ນອນ. ເວົ້າລາວນະບໍ່? ຂ້ອຍເວົ້າກັບມັນເຮຍແສງນະ. ວ່າ ເອີຍ ນ້ອງກໍທຸກຍາກກໍເບິ່ງກັນ ລາວຊົ່ວກໍເບິ່ງກັນ ບ່າວແສນເອີຍ. ເອີຍ ນ້ອງ ເຮັດໄດ້ ເອີຍ ນ້ອງ ຊົ່ວດີກໍເອີຍ ນ້ອງ ຈະມີເງິນຫຼາຍ ມີແຕ່ວ່າຜູ້ນັ້ນຜູ້ນີ້ກໍຫຼາຍ ຂ້ອຍວ່າ. ແລ້ວເຂົາກໍບໍ່ປາກເຮຍ ຂ້ອຍວ່າ. ບັດນີ້ມື້ອື່ນເຈົ້າກໍໄປບໍ່ ເຮັດວຽກນະ? ໄປແລ້ວ ມື້ອື່ນມັນບອກຂ້ອຍບໍ່ໄປ ມັນວ່າ. ລາວນະ ມັນບໍ່ໄດ້ຈ່າຍເງິນ. ຜູ້ນັ້ນນະບໍ່? ລາວນະບໍ່ໄປນະ? ມັນບອກ ເຈົ້າບໍ່ຕ້ອງໄປເດີ. ຫາກຂ້ອຍກິນເງິນນຳຜູ້ນັ້ນ. ແຕ່ວ່າໄປນີ້ກໍເຈີກັນອີກເດ້ເນາະ. ດຽວກະເລື່ອງໃຜເລື່ອງມັນລະ. ຊິບໍ່ຜິດກັນອີກບໍ່? ຜິດຊະ ຍໍເຂົ້າຍໍແລງກັນແຕ່ລະມື້ ຂ້ອຍນີ້ຍໍນ້ອຍເນາະ. ຖາມປ້າ ເພາະສະນັ້ນນະ ມັນ 1000 ບາດທີນີ້. ແລ້ວລາວບໍ່ໃຫ້ບັດນີ້? ມື້ອື່ນມັນວ່າ. ໃຫ້ບໍ່? ຈັກແຫຼະ ມື້ອື່ນ ພັກເບິ່ງມື້ອື່ນນະ. ຂ້ອຍບໍ່ເຄີຍໃຫ້ເງິນ 1000 ບາດຈັກເທື່ອ. ເຈົ້າເວົ້າເອົາ 1000 ບາດໂລດຕິ? 1000 ບາດຊະໄປ ຄ່າໄຟຄ່ານ້ຳຂ້ອຍ ນອນນຳຂ້ອຍ ກິນນຳຂ້ອຍ ເຂົ້າກະ. ຂ້ອຍວ່າຢືມເງິນນ້ອງຊາຍເພິ່ນນະ 200,000 ເນາະ ຕັດກະຕັດເອົາໂລດ ຂ້ອຍວ່າ. ຕັດໂລດ ກໍບໍ່ໄດ້ຮ້າຍ ຢືມກໍເປັນຢືມ ຂ້ອຍວ່າ. ເວົ້ານັ້ນໄດ໋. ໂດຍ ໃຜຊິເວົ້າແລ້ວກໍຢ່າ ຜີບ້າບໍ່ເຕັມກໍຢ່າ ຫາກນວດປາແດກແປ້ງນົວກໍຊິເດີ ປາແດກແປ້ງນົວ. ບັດນັ້ນຢູ່ໃນກິນລາວກໍບໍ່ໄດ້ຊ່ອຍເຈົ້າ? ຈະຊື້ແຕ່ເຄື່ອງໃນໄກ່ແລ້ວແກ້ມເບຍແກ້ມເຫຼົ້າ ບໍ່ໄດ້ຊ່ອຍນະ. ເວົ້າງ່າຍ ເຈົ້ານັ້ນເປັນຜູ້ເຮັດກິນເຮັດຫຍັງມາຍົກມາຍໍ. ເວົ້າແມ່ນປະ ເວົ້າ ກໍມີແຕ່ຊຸມຂ້ອຍນີ້ແຫຼະ. ຊື້ປາຊື້ຫຍັງມາ ເຊົ້າແລງເລີຍຕິ. ຍໍເພິ່ນນີ້ ກິນແລ້ວກະ ເພິ່ນຢາແລ້ວກະໄປໄວ້ຢູ່ເຮືອນ ນອນບັດນີ້. ກໍນອນ ໂທຫາເມຍຈັ່ງຊັ້ນຈັ່ງຊີ້ ຂ້ອຍເວົ້າແຈ້ງຊະໄປ ເວົ້າໃນຄລິບນັ້ນນະ. ຈັກເຮຍແລ້ວ ເຮົາກໍບໍ່ຈັກເຮຍ. ຂ້ອຍໄດ້ຫົວ ຂ້ອຍຫົວແລ້ວ. ບັດນີ້ທົນບໍ່ໄຫວ ເຈົ້າກໍເລີຍໃຫ້ອອກເລີຍ. ລາວໄປເອງລາວໄດ໋. ໄປເອງລາວຕິ? ຮຸບເຄື່ອງໄປເລີຍບໍ່? ຈະໄປທາງໃດບໍ່ຮູ້ເນາະ ໄປໃນເມືອງພຸ້ນລະ. ຍອມແລ້ວ ເຂົາກໍທຸກກໍເລີຍລໍ ຢູ່ນຳກັນກໍເໝັນ ນ້ຳໃນກໍອາບ ບໍ່ ເຂົາເລີຍຍັງແຕ່ງເຂົ້າແຕ່ງນ້ຳເພິ່ນແຕ່ລະມື້ໄດ໋. ກໍບໍ່ຕິເຈົ້າດອກ. ເພາະວ່າ ຄືເວົ້າຫັ້ນແຫຼະ ຄັນລາວອອກນຳແນວຢູ່ແນວກິນ ຊື້ເຂົ້າມາໄວ້ ແລ້ວກະໃຫ້ຊຸມເຈົ້າໜຶ່ງ ອັນນີ້ກໍບໍ່ ກໍດີໃຈເນາະ ເອົາ ລຸງນ້ອຍຊື້ເຂົ້າເດີ 200,000 100,000 ເນາະ ແຕ່ວ່າມານອນກິນຢູ່ນຳເຮົາ ເກືອປາແດກແປ້ງນົວ ແນວຢູ່ແນວກິນນີ້ມັນກໍບໍ່ໄຫວ ນຳຂ້ອຍໝົດ ນ້ອງເພິ່ນກໍເບິ່ງຂ້ອຍຢູ່ ອັນກິນຢາເພິ່ນກໍລ້ຽງຂອງກິນເຂົ້າ ລຸງນ້ອຍຖືໄປກິນເອງ ຊື້ເຂົ້າມາແລ້ວກໍປ່ຽນກັນໜຶ້ງ ປ່ຽນກັນເຮັດກິນ ຊື້ແນວ ບໍ່ແລ້ວ ອັນນັ້ນກໍອັນນັ້ນ ກິນໂທລະສັບຢູ່ ຖືຂອງກະລຸກ ສະແດງວ່າເຈົ້າເປັນລູກນ້ອງລາວວ່າຊັ້ນຊະ ລູກນ້ອງເພິ່ນແຫຼະ ລູກນ້ອງເພິ່ນ ບໍ່ຈັກຊິວ່າແຫຼະ ເອົາເຂົ້າເຍົານ້ຳເພິ່ນກິນ ເພິ່ນຊິມານອນເຮືອນໃຜປີໜ້າປີໃນ ກໍແລ້ວແຕ່ ບໍ່ຫ້າມບໍ່ຫ່ວງ ເພິ່ນກໍບໍ່ໄດ້ຮ້າຍໃດ ແຕ່ວ່າອັນຜູ້ນັ້ນຊິໄລ່ເຈົ້າອອກໄປຈັກ ໂອ້ຍ ຢ່າອອກໄປ ຈັກອອກເບິ່ງ ຢ່າອອກໄປຊະ ເອົ້າ ຢ່າວ່າຜິດກັບອ້າຍລາວ ຢ້ານລາວຊິໄລ່ເຈົ້າອອກຊີ້ນະ ເອົາກໍ ຢ່າອອກກໍອອກ ຢ່າອອກໄປຊະ ມີແຕ່ເຂົາເຮັດວຽກກັນ ຂີ້ຕຸເພິ່ນນັ້ນນີ້ ຂ້ອຍໄດ້ເຮັດຄັ້ງນີ້ນະ ຄືເຈົ້າເຫັນນັ້ນແຫຼະ ເຮັດອັນນີ້ເນາະ ຢ່າອອກກໍອອກ ບໍ່ໄດ້ງໍ້ຕິ ໂອ້ຍ ງໍ້ຊະ ບໍ່ໄດ້ງໍ້ນະ ຄືເວົ້າແຫຼະ ດີແລ້ວ ໃຫ້ອອກກໍອອກ ມັນ ຢ່າໃຫ້ຊະ ແຕ່ກໍບອກເພິ່ນແຫຼະ ອັນສຸຂ້ອຍກໍຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ ເຂົາກໍວ່າຊິ ກໍເວົ້ານຳແມ່ເນາະ ຜູ້ຫຼັກຜູ້ໃຫຍ່ຊື້ໃຫ້ ເພິ່ນເອົາຜູ້ນີ້ ເຂົາເພິ່ນຊ່ວຍເຫຼືອ ເຮືອນນັບແຕ່ຕົ້ນ ເພິ່ນຊ່ວຍໝົດ ຂ້ອຍວ່າ ຄັນຢາກຢູ່ກໍອອກກັນວ່າຊິ ໂອ້ຍ ເຂົາກໍໃຫຍ່ເປັນເຖົ້າແກ່ ໃຜຊິບອກ ບອກ ລາວແຮງ ບໍ່ບອກແລ້ວເຮີ້ຍ ເຂົາບໍ່ຮູ້ຈັກໝົດ ຄ່າຟືນຄ່າໄຟກໍອອກກັນນີ້ແຫຼະ ສາກໂທລະສັບນີ້ໝົດຄືນຈົນແຈ້ງ ສາກໂລດ ສາກໂລດ ສາກ ສຳຜັດພຸ້ນນະ ຊັ້ນກະໃຫ້ເຖົ້ານັ້ນ ຄ່າຟືນຄ່າໄຟໃຫ້ລາວຮັບຜິດຊອບຫັ້ນນະ ອ້າວ ມັນສົບມັນໄໝ້ກະນ້ອງເພິ່ນແຫຼະຮັບຜິດຊອບ ສິ້ນເດືອນນະ ມັນໄໝ້ມັນກາງຄືນນະ ສົມມຸດວ່າອັນນັ້ນ ສົມມຸດວ່າມາຢູ່ນີ້ກະ ເຂົ້າກະຊື້ມາກິນນຳກັນ ແລ້ວກະຄ່າໄຟນີ້ ຄ່າໄຟນີ້ໃຫ້ເຈົ້າເສຍສິ້ນເດືອນມາແບບນີ້ ເຈົ້າກໍອັນນີ້ ເຂົາເພິ່ນຊິມາຢູ່ນະ ໂອ້ຍ ເຂົາກໍເປັນເຖົ້າແກ່ ເຂົາກໍບໍ່ຫານແຫຼະ ລະແຮງຢາກລີ້ຢູ່ແລ້ວເນາະ ເຈົ້າເຮືອນ ເຈົ້າຂອງເຮືອນບໍ່ເວົ້າ ລະແຮງດີໃຈແລ້ວເນາະ ເອົ້າ ແຕ່ວ່າຂ້ອຍວ່າຄ່າໄຟຄ່ານ້ຳ ເຂົາມາເກັບແລ້ວສິ້ນເດືອນ ນ້ອງລາວບໍ່ວ່າຫຍັງ ສະໝໍຢູ່ ມີຫຍັງກໍໃຫ້ກິນ ນ້ອງລາວໃຈສະປອດຢູ່ແລ້ວ ກະຕີກະຕ່າຍກໍຊື້ໃຫ້ກິນ ຫຍັງກໍຊື້ໃຫ້ກິນນ້ອງລາວ ຫາກອ້າຍລາວມີແຕ່ກິນເຫຼົ້າ ກິນ ມີແຕ່ເຫຼົ້າແຫຼະ ປ່ຽນເອົາກິນນະ ມີແຕ່ວ່າຮູ້ຈັກໝົດ ເຂົາກໍຍອມລະ ຄ່າລະ ນ້ອຍ ໂດຍ ພໍດີປ້າເຈົ້າ ໂອ້ຍ ຢ່າເວົ້າຫຼາຍ ຕາບໍ່ເຫັນໂລກ ຕາບໍ່ເຫັນໄປສາ ກິນນຳເຮົາເພິ່ນຊິໃຫ້ເຮົາ ມີແຕ່ຜີບ້າເທົ່ານັ້ນແຫຼະ ເຕັງວ່າ ຂ້ອຍກໍເຊີຍຢູ່ ແຕ່ງເຂົ້າແຕ່ງນ້ຳ ແຕ່ຂ້ອຍມາແຕ່ງຢູ່ນີ້ ແລ້ວກໍເພິ່ນຢາ ຂ້ອຍກໍນອນຢູ່ເທິງເຮືອນພຸ້ນ ຖ້ວຍບ່ວງນີ້ໃຜລ້າງ ເມຍເຈົ້າ? ຂ້ອຍໄດ້ລ້າງ ຂ້ອຍລ້າງນະ ເພິ່ນບໍ່ລ້າງນະ ເພິ່ນເປັນເຈົ້ານາຍເດ້ ເຈົ້ານາຍອັນດັບໜຶ່ງຂອງໂລກເດ້ ຢ້ານນະ ບໍ່ຢ້ານນະ ຫາກນ້ອງເພິ່ນນີ້ໃຈດີຢູ່ ເຈົ້າລະເບິ່ງຄລິບຢູ່ບໍ່ຈະ? ຢູ່ເບິ່ງ ຈັກກໍເບິ່ງນະ ຢ້ານຊະ ຢາກຝາກຫຍັງເຖິງລາວບໍ່ ຢ່າວ່າລາວເບິ່ງຄລິບ? ບໍ່ນະ ກິນເຂົ້າກິນນ້ຳມັນກໍຄົງຊິພາກເນາະ ກິນເຂົ້າແລ້ວຂອບໃຈຂ້ອຍ ບໍ່ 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 ບໍ່ພາກນະ ຄືເຂົາເວົ້າຂ້ອຍ ຜີບ້າບໍ່ຕ້ອງເຕັມ ເຂົາວ່າ ຜີບ້າວ່າໄປໄດ້ປະໂຫຍດ ເຂົາຊື້ເອງ ເອົາ ຊົງເສື້ອເຂົາກໍຊັກເອງ ບໍ່ປາກ ເຂົາເວົ້າໃສ່ ລາວນະ ເອົ້າ ເຂົາເວົ້າໝູ່ຜູ້ນີ້ເດ້ ໝູ່ເພິ່ນ ຈ້າໆເດ້ ໃຊ່ເຖົ້າອັນໂກນມັນນີ້ບໍ່? ຜູ້ນີ້ ນັ້ນແຫຼະ ເຂົາວ່າບໍ່ເຕັມ ປາແດກ ປານົວ ບັກເຜັດ ບັກເຂືອ ເຂົາຊື້ເອງເດີ ເຂົ້າຂ້ອຍບໍ່ມີ ກໍຕິດໜີ້ຫາເຈົ້າອ້ວນ ຂ້ອຍໃຊ້ເອງ ເຂົາເວົ້າຂ້ອຍຜີບ້າ ບໍ່ເຕັມ ບໍ່ເຕັມກະຂ້ອຍຊົງເສື້ອ ກະຊັກເອງ ປາແດກ ປານົວ ກໍຕິດກິນເອງ ຂ້ອຍວ່າ ຫັ້ນນະ ມີຫຍັງ ບໍ່ເທ ອີຫຍັງລາວວ່າເຈົ້າບໍ່ເຕັມ ເຂົາເວົ້າ ຢ່າ ເຂົາເວົ້າກໍຢ່າ ເວົ້າຕໍ່ໜ້າເຈົ້ານີ້ບໍ່? ເວົ້າຢູ່ນີ້ ປູຊາດນີ້ ບໍ່ໄດ້ກະ ເຈົ້າເຂົ້າໃຈຜູ້ນີ້ກະ ເພາະວ່າຊົງເສື້ອກໍຊັກເອງ ປາແດກ ປານົວຊື້ ເພາະວ່າລູກຂ້ອຍກະຝາກມາໃຫ້ຂ້ອຍຢູ່ ດົນໆຝາກມາເທື່ອໜຶ່ງ ບໍ່ເຕັມກໍຢ່າ ຂ້ອຍບໍ່ໄດ້ຂໍໃຜ ແລ້ວກໍບໍ່ໄດ້ຕີໃຜ ຂ້ອຍວ່າ ວ່າເວົ້ານັ້ນ ເຂົາວ່າຜີບ້າວ່າຕິ ຜີບ້າ ແລ້ວກໍວ່າຜີບ້າ ຂ້ອຍບໍ່ໄດ້ຂໍປາແດກ ປານົວເຮືອນເຈົ້າບໍ່ ຂ້ອຍວ່າ ເຈົ້າ ບໍ່ປາກ ເຈົ້າບໍ່ໄດ້ຮ້າຍເຂົາບໍ່? ບໍ່ໄດ້ ບໍ່ໄດ້ຮ້າຍ ເຮົາກໍບໍ່ໄດ້ອັນນັ້ນອັນນີ້ ບໍ່ໄດ້ຂໍເຂົາອີ່ຫຼີ ເຫັນບໍ່? ເອົ້າ ບໍ່ຂໍແລ້ວ ຈັ່ງຮ້າຍບໍ່? ເຂົາບໍ່ເວົ້າ ຕີໄປໂທດເດ້ ຕີໄປໂທດລູກ ໄປໂທດບອກວ່າຢ່າ ແມ່ນຫັ້ນແຫຼະ ລູກ ຢ່າແລ້ວ ເຮົາກໍບໍ່ປາກ ເຮົາກໍ ເຂົາເວົ້າຢ່າ ເຮົາ ຄັນຈະເວົ້າເດ້ ຊິຈັ່ງໃດ ມັນຫ້າມບໍ່ໄດ້ ເຂົານີ້ ຄົນອັນນີ້ເຂົາກໍຊ່ອຍເນາະ ເຂົາວ່າ ແຫຼມ ເຂົາ ຂົາວ່າຂ້ອຍນີ້ຫົວດີວ່າ. ເອີ ເຂົາວ່າເຈົ້ານະ ຈັ່ງຊັ້ນຈັ່ງຊີ້ ກະລັກກະຫຼຽວ ເຂົາວ່າ. ເອີ ຈັກກະລັກກະຫຼຽວໃດ ເຂົາວ່າ ເພິ່ນເຫັນນີ້ ພໍ່ດຸໝັ່ນ ເພິ່ນກໍຊ່ອຍດຳໄຮ່ດຳນາບໍ ເຂົາວ່າ ເພິ່ນກໍເຄືອມາແຂ່ງ ຂ້ອຍວ່າ ເວົ້າຕໍ່ໜ້າເລີຍ ຂ້ອຍເດ້ດຸ ບໍ່ເວົ້າ ບໍ່ເວົ້າເຈົ້າໄປແລ້ວ ເຂົາວ່າ ຂ້ອຍດຸຊິຕາຍເໝັນຖ່າຍຄືຂ້ອຍ. ນັ້ນແຫຼະ ຈັ່ງວ່າເຂົາເວົ້າໃສ່ເຈົ້າຕໍ່ໜ້າເລີຍ. ແມ່ນ ຂ້ອຍດຸ ດຸກວ່າມັນ ເໝັນຊ່ອຍຂ້ອຍ. ເຂົາເວົ້າ ຂ້ອຍກໍເຊີຍຢູ່. ບໍ່ຈັກມັນຊິວ່າ ໂອ້ເນາະ ຄັນວ່າເລື່ອງຊ່ອຍກໍມັນເບິ່ງອັນນັ້ນກ່ອນ. ເຮືອນຫຼັງເຮົາ ຄະລືຫາດລາຊະວັງກໍໃຜຊິຊ່ອຍເນາະ. ເພາະເຮືອນຜູ້ໃຫຍ່ຊ່ອຍໝົດ. ໂອ້ຍ ຄົນນັ້ນກໍຢາກຊ່ອຍເນາະ ເຂົາວ່າ ຄົນຄືກັນ ເຂົາວ່າ. ເອີ ຂ້ອຍກໍຊ່ອຍຢູ່ ອັນບາງທີ. ເອີ ເອົາ ຢ່າແລ້ວ ເຂົາເວົ້າກໍຢ່າເຂົາ ເນາະ. ຄືເຂົາວ່າ ເອີ ເດີ ຄັນເລກ 1 ກໍເລກ 1 ຢູ່ຫັ້ນເດີ. ເນາະ ສະບາຍດີປະເທດ. ໂດຍ ຊ່ອຍແດ່ ມີແຕ່ ເຂົ້າໝົດແລ້ວ ມີແຕ່ແນວນັ້ນແຫຼະ. ຟັງເບິ່ງ ດຽວປະມານເດືອນນີ້ແຫຼະ. ໂດຍ ແຕ່ກໍບໍ່ຮູ້ວ່າມື້ໃດດອກ ເພິ່ນວ່າຊິຊື້ເຂົ້າຊື້ນ້ຳໃຫ້ແຫຼະ. ຂອບໃຈເພິ່ນ. ຂອບໃຈ. ໂດຍ ກໍຍັງບໍ່ຮູ້ວ່າມື້ໃດ ຍັງໃຫ້ຄຳຕອບບໍ່ໄດ້ເດ້. ບໍ່ໃຫ້ຄຽດເດີ FC ຮັກແພງໝົດເດີ. ຄັນເລກ 1 ກໍເລກ 1 ຢູ່ຫັ້ນນະ ແຕ່ວ່າບໍ່ອອກຊື່ຫັ້ນນະ. ບໍ່ອອກຊື່ເດີ. ໂດຍ ເອົາ ໂອເຄ ກັບກ່ອນບັດນີ້. ໂດຍ ເອົາ ຂອບໃຈ. ໂດຍ ເອົາ ສະບາຍດີ FC ເພິ່ນປາມຸ. ສະບາຍດີ. ໂດຍ.